ຈັກແມ່ນໃຜມັນໂທມານີ້ເນາະ. ເຮີ້ຍ ແມ່ນເບີອີພໍ່ ເບີພໍ່ຕານະນີ້. ອາໂລ ແມ່ນຫຍັງພໍ່? ຮະ? ອີພໍ່ຊິຊື້ລົດໃຫຍ່? ລົດຫຍັງ? ລົດຣີໂວ. ໂອ້ຍ ດີໃຈເດ້ ຈະໄດ້ຂີ່ລົດໃຫຍ່ແລ້ວບັດນີ້. ຮະ? ອີພໍ່ຈະເອົາມືໜຶ່ງ ເອົາມືສອງ? ເອົາມືໜຶ່ງ. ໂອ້ຍ ເອົາມືໜຶ່ງ ອີພໍ່ຈະເອົາມືໜຶ່ງ. ເອີຍ ດີໃຈ ດີໃຈ ຈະໄດ້ຂີ່ລົດໃໝ່ແລ້ວ ໄດ້ຂີ່ລົດຣີໂວ. ລາຄາເທົ່າໃດພໍ່? ຕື້ປາຍ. ປາດໂທ້ ໄອ້ໂອ້ຍ ມາ ຕື້ປາຍ. ແລ້ວອີພໍ່ຈ່າຍເທົ່າໃດແລ້ວພໍ່ດຽວນີ້? ຈ່າຍເທົ່າໃດແລ້ວ? ຈ່າຍກ່ອນເທົ່າໃດ? ຮະ? ຈ່າຍແຕ່ 10 ລ້ານ ແລ້ວຍັງເຫຼືອເທົ່າໃດ? ຍັງເຫຼືອຕື້ປາຍໜ້ອຍໜຶ່ງ. ໂອ້ຍເນາະ ກູກໍຄິດວ່າອັນຊິຈ່າຍຫຼາຍກວ່ານີ້ ຍັງຕິດຕຳເລັກຕຳນ້ອຍກໍບໍ່ວ່າດອກ. ພໍແຮງ ກູດີໃຈໝົດ ເຮັດແຫຼະ ຈ່າຍແຕ່ 10 ລ້ານ ເຫຼືອນັ້ນຕິດໜີ້. ແປວ່າຕູ້ມານອນພອນນີ້ ມັນມີບ່ອນຢູ່ອະ? ເປັນນຳພໍ່ເຈົ້າຫັ້ນແຫຼະ ວ່າຕົວເອງຊື້ລົດໃຫຍ່ ຄິດວ່າຊິຈ່າຍຫຼາຍ ບັດຖາມໄປຖາມມາວ່າຈ່າຍແຕ່ 10 ລ້ານ ກາຍນັ້ນແມ່ນຕິດໜີ້ເຂົາໝົດ. ໂອ້ ຕິດໜີ້ຈົນເປັນຕື້ປາຍພຸ້ນ ຈ່າຍແຕ່ 10 ລ້ານ. ຕຸກເພຍ້ອນ ຄັນຮູ້ວ່າເວົ້າແຕ່ 10 ລ້ານແຕ່ກີ້ ກູກໍຊິບໍ່ດີໃຈແຮງປານນີ້. ພໍ່ຕາກັບພໍ່ຕາເປັນແນວນີ້. ຜູ້ໃດຍັງບໍ່ມີດິນມີດອນ ຖາມບ່າວພອນວິໄລໄດ້. ດິນຈັດສັນໃໝ່ ໂຄງການສອງບ່ອນພາບກັນ ຢູ່ບ້ານໂພນສົມບູນ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໃກ້ກັບໂຍທາທົ່ງປົ່ງ. ສະດວກສະບາຍ ນ້ຳໄຟລຽບລ້ອຍ ຂຸດນ້ຳບາດານກໍໄດ້ ເຈາະນ້ຳສ້າງກໍດີ ມີໄຟຟ້າເຂົ້າຢ່າງລາຍລະອຽດ ລາຄາບໍ່ແພງ ເປັນກັນເອງ. ຖ້າຜູ້ໃດຊື້ສົດ ຈົກໜອງປາໃຫ້ຟຣີໜອງໜຶ່ງ. ຖ້າຜູ້ໃດຊື້ຜ່ອນ 5 ປີບໍ່ມີດອກເບ້ຍໂຕເກົ່າ. ດຽວນີ້ໂຕໃໝ່ອອກມາໃໝ່ໆ ໝາດໆ ນີ້ປະກາດໃຫ້ທຸກຄົນໄດ້ຮັບຮູ້ ແມ່ນ 10 ປີດອກເບ້ຍບໍ່ມີຈັກກີບ ຟຣີເລີຍເນາະ. ລາຄາບໍ່ແພງ ເປັນກັນເອງ ມັກລັອກໃດໄປເອົາຢູ່ລັອກນັ້ນ ແທກເອົາໜ້ອຍກໍໄດ້ ແທກເອົາຫຼາຍກໍໄດ້ ບໍ່ຕິຕະກຸນເງິນ ບໍ່ຕິພະນັກງານ ທະຫານ ຕຳຫຼວດ ບ້ານນອກຄອກນາ ທຸກຍາກຂາດເຂີນ ມາອາໄສເຮັດວຽກຢູ່ໂຮງຈັກໂຮງງານ ຫ້ອງລາຫ້ອງການ ຢູ່ນະຄອນຫຼວງວຽງຈັນ ເຊົ່າຫ້ອງລາຫ້ອງແຖວປະ ແລ້ວກໍໄປຜ່ອນດິນ ແລ້ວກໍໄປປຸກຕູບປຸກເຮືອນນ້ອຍຢູ່ ແລ້ວກໍທ່ຽວເຮັດວຽກ ສະດວກສະບາຍຫຼາຍກວ່າເດີພີ່ນ້ອງເດີ. ລາຍລະອຽດ ຖ້າຜູ້ໃດສົນອົກສົນໃຈ ໃຫ້ໂທມາຕາມເບີທີ່ຝາກໃຫ້ເລີຍ. ບໍ່ເວົ້າຫຍັງຫຼາຍ ໄປເອົາດ່ວນ ຈັກໜ້ອຍໝົດ ບໍ່ໄດ້ດິນຢູ່.